ເອົານ້ຳໃຊ້ບໍ່ແມ່ເຖົ້າ? ໂດຍ. ໂອ້ ເອົານ້ຳໃຊ້ ບໍ່ແມ່ນນ້ຳກິນເນາະ? ບໍ່ ນ້ຳກິນໃຊ້ນະ ບໍ່ແມ່ນ. ສົມມຸດວ່າເຮົາຢາກເອົາກະເຮົາຖອນອອກໄວ້ນີ້ ນີ້ ນີ້ນະ ນີ້ ແບບນີ້ບໍ່? ເຮົາຢາກປິດກະປຶບ ນີ້ ເຫັນບໍ່? ອັດຄຶກ. ຜູ້ສາວນີ້ມາປູກກ້າເນາະ. ປູກໄດ້ຈັກມື້ລະເຂົ້ານີ້ຮະ? ສອງມື້ ສອງມື້. ຖືວ່າເພິ່ນແບບເຮັດແບບວິທີແບບເກົ່າໆນະທຸກຄົນ. ຄືອັນມາສານເອງເດ້ໂຕນີ້ ເປັນພ້າອັນໄມ້ຕານທຸກຄົນ ຫຼືວ່າປວກຕານນັ້ນແຫຼະ. ຖືກລະເບີດເນາະ. ໂອ້ ຈົນບຸ້ມເນາະ. ອັນນີ້ດັງກະດູກແຕກ ພໍ່ເຖົ້າ. ເອົ້າ ພາທຸກຄົນມາເບິ່ງອັນນີ້ ຖືວ່າບໍ່ແມ່ນລັງນົກ ຫຼືວ່າຮັງນົກເດ້ທຸກຄົນ. ອັນນີ້ມັນເປັນອັນບ່ອນເຂົາໃສ່ຕຸ່ມປາຍາມຝົນຕົກ. ສະບາຍດີ ສະຫວັດດີທຸກຄົນເດີ. ຍິນດີເຂົ້າສູ່ຊ່ອງຈຶ່ງເຮັກເລີຄືເກົ່າທຸກຄົນ. ຖືວ່າຄລິບນີ້ ຫຼືວ່າວິດີໂອນີ້ ເຮົາຊິພາທຸກຄົນມາບ້ານຊຽງແລ ເປັນບ້ານທີ່ເກົ່າແກ່ເດີທຸກຄົນເດີ. ຕັ້ງແຕ່ວ່າເຊັ່ນອີ່ພໍ່ອີ່ແມ່ເດີທຸກຄົນ. ນັ້ນແຫຼະ ຖືວ່າມື້ນີ້ເຮົາມີຈຸດປະສົງພາທຸກຄົນ ຫຼືວ່າໝູ່ເພື່ອນນະ ມາເບິ່ງວິຖີຊີວິດບ້ານເຂົາວ່າບ້ານເຂົານັ້ນພັດທະນາສ່ຳໃດແລ້ວເນາະ. ແຕ່ມັນຍັງມີຫຼັງຄາເຮືອນທີ່ແບບວ່າເປັນຂອງເກົ່າກໍມີທຸກຄົນເດີ. ແລ້ວກະເຮົາຢາກບອກສຳຄັນທີ່ສຸດນະ ໃນບ້ານນີ້ຮະ ຫຼັກໆຄືບໍ່ມີໄຟຟ້າທຸກຄົນເດີ. ນັ້ນແຫຼະ ຖືວ່າບ້ານອື່ນນີ້ ເຂດອື່ນນີ້ມີໝົດ ແຕ່ຖືວ່າບ້ານເພິ່ນເປັນບ້ານໂຊກດີນະ. ມື້ນີ້ມາກັບບ່າວມຸກເດີທຸກຄົນເດີ. ສະບາຍດີ ບ່າວຈຶ່ງເຮັກເລີ. ມື້ນີ້ເຮົາຊິຊວນບ່າວຈຶ່ງໄປຫາເລາະສຳພາດແບບວິຖີ ຊີວິດເນາະ ຊີວິດ ແມ່ນ ວ່າໃນບ້ານນີ້ເພິ່ນຢູ່ອາໄສອີ່ຫຍັງນະ ອາໄສກິນແນວໃດ. ເພາະວ່າຢູ່ໃນບ້ານນີ້ມັນບໍ່ມີໄຟຟ້ານະທຸກຄົນ ເພາະວ່າມັນເປັນບ້ານທີ່ເກົ່າແກ່ ໂຊກດີ ແມ່ນ ເພາະວ່າເຂົາຊິເອົາໄຟຟ້າມາຈັກປະມານຈັກ 2-3 ປີ ໄດ້ຍິນຂ່າວໆນະ ໃນບ້ານເຂົາເວົ້ານະ ແຕ່ກໍຍັງບໍ່ເຫັນມາ ແຕ່ກໍຍັງບໍ່ເຫັນມາ ຈັກປີໄດ້ເນາະ ຈັກປີນີ້. ໄປ ມີແຕ່ເລາະຫັ້ນແຫຼະ ເຮົາກະ ເຮົາຊິເລາະໄປເບິ່ງແຖວນັ້ນກ່ອນ ໄປ ວ່າເຂົາເຮັດຫຍັງຢູ່. ຫັ້ນເດ້ ເຮືອນຊານລານແປນ ຖືວ່າເຮືອນຫຼັງນີ້ນີ້ເປັນເຮືອນທີ່ແບບວ່າອອກເຮືອນໃໝ່ ຫຼືວ່າເອົາລູກເອົາຜົວນະທຸກຄົນ ລົງເຮືອນຕ່າງ ເຂົາວ່າໃນນາມເຮົາແຫຼະ. ນີ້ ຖືວ່າເຮືອນເດ້ທຸກຄົນເດີ. ເດ້ ອັນນີ້ກໍແມ່ນໝົດ ເຮືອນໝົດ. ຖືວ່າກົກ ອັນນີ້ກົກໄມ້ຫຼາຍ ເພິ່ນເລີຍຕັດເດ້ທຸກຄົນ ບໍ່ແມ່ນວ່າທຳລາຍເດ້ ເພິ່ນເລີຍຕັດຢ້ານທັບເຮືອນນະທຸກຄົນ ກົກໝາກມ່ວງ. ນີ້ ອັນນີ້ກໍເຮືອນ ແຕ່ຖືວ່າເຈົ້າຂອງເຮືອນຫັ້ນໄປໄຮ່ໄປສວນທຸກຄົນເດີ ໜ້າຈະບໍ່ເຫັນນະ. ຍ່າງເລາະໄປນຳກັນພີ່ນ້ອງເອີຍ ງົວຄວາຍກໍຫຼາຍບ້ານນີ້. ຜູ້ສາວນີ້ມາປູກກ້າເນາະ. ປູກໄດ້ຈັກມື້ລະເຂົ້ານີ້ຮະ? ສອງມື້ ສອງມື້. ຖືວ່າເພິ່ນແບບເຮັດແບບວິທີແບບເກົ່າໆນະທຸກຄົນ. ຖືວ່າແບບແຖວໝອກແຖວເມືອງນີ້ເຂົາເຈົ້າຊິຫວ່ານເອົາ ຫຼືວ່າໃຊ້ລົດຢອດເອົານະທຸກຄົນ. ຖືວ່າມາຮອດເຂດບ້ານນີ້ເພິ່ນຈະປູກເອົາ ຈະເອົາສຽມຂຸດແລ້ວກໍສັບເອົາເຂົ້າໂຮຍລົງທຸກຄົນເດີ. ນັ້ນແຫຼະ ຄືສາວນ້ອຍເພິ່ນເຮັດນີ້. ຖືວ່າເພື່ອເຮົາຊິໄດ້ກິນເຂົ້ານີ້ກໍບໍ່ແມ່ນເລື່ອງງ່າຍໆທຸກຄົນເອີຍ. ຍາກເດ້ກວ່າມັນເດ້. ນີ້ ຖືວ່າຊິແລ້ວໄຮ່ໜຶ່ງນີ້ກໍພໍແຮງທຸກຄົນ. ໃຊ້ເວລານີ້ຫຼາຍມື້ເຕີບ. ຮະ? ປູກເຊົ້ານີ້. ໂອ້ ໂດຍ ໂດຍ ໂດຍ. ຖືວ່ານ້ອງເພິ່ນກໍຂະຫຍັນຂັນແຂງທຸກຄົນນະ. ຄັນວ່າຢູ່ໃນເຂດຕົວເມືອງຂອງເມືອງນີ້ມັນຊິບໍ່ເຫັນແຫຼະທຸກຄົນ ວິຖີຊີວິດແນວນີ້. ຍາມເຮັດນາກໍເຮັດ ຍາມເຮັດໄຮ່ກໍເຮັດທຸກຄົນນະ. ນີ້ແຫຼະວິຖີຊີວິດທີ່ລຽບງ່າຍ. ທຸກຄົນ ຖືວ່າອັນນີ້ເລົ້າເຂົ້າເພິ່ນເດ້ ຖືວ່າເພິ່ນເຮັດສູງຂະໜາດເດ້. ເພື່ອວ່າສູງນີ້ປ້ອງກັນແບບວ່າ ປ້ອງກັນແບບໄກ່ກໍແມ່ນທຸກຄົນ ໄກ່ທີ່ແບບວ່າຊິມາກິນຄອກກິນເຂົ້າຫັ້ນນະ. ເລີຍເພິ່ນເຮັດໄວ້ສູງ ກໍວ່າເຮັດໄວ້ຕ່ຳນີ້ ໄກ່ມັນຊິບິນເຂົ້າບ່ອນເລີບສັງກະສີບໍ່ລົ້ມນະທຸກຄົນນະ. ນັ້ນແຫຼະ ແຕ່ວ່າເຈົ້າຂອງເຮືອນນີ້ກໍບໍ່ຢູ່ເລີຍທຸກຄົນນະ ຍັງໄປໄຮ່ໄປນາແຫຼະທຸກຄົນ. ແຕ່ວ່າເຮືອນເພິ່ນກໍຍັງເປັນເຮືອນເກົ່າໆຢູ່ ບາງອັນກໍມີການປ່ຽນແປງ. ຖືວ່າໄຮໄລນີ້ ບ້ານນີ້ນະ ກົກໝາກພ້າວຫຼາຍທຸກຄົນ ເບິ່ງກໍພໍ ໂຄດຫຼາຍກົກໝາກພ້າວ. ຖືວ່າບ້ານນີ້ປະມານ 50 ປາຍ ຫຼື 60 ກວ່າຫຼັງຄາເຮືອນທຸກຄົນ. ນັ້ນແຫຼະ ຖືວ່າບ້ານນີ້ງຽບທຸກຄົນເດີ ງຽບສະຫງົບຂະໜາດ. ຖືວ່າມາໃນລະດູທີ່ແບບວ່າເຂົາເຮັດໄຮ່ເຮັດນາແຮງງຽບ. ຖືວ່າຄົນທີ່ຢູ່ໃນລະດູທີ່ແບບວ່າຍາມເດືອນ 2 ຫຼືວ່າເດືອນ 4 ງານດອງທຸກຄົນ ຄົນມັນຈະຢູ່ບ້ານນະ. ແຕ່ວ່າມາຍາມນີ້ນີ້ແລ້ວແຫຼະ ເຂົາໄປປູກກ້າ ຫຼືວ່າປູກມັນທຸກຄົນເດີ. ກໍ່ສ້າງນ້ຳບາດານ ຖືວ່າເພິ່ນອາໄສເອົານ້ຳໃຊ້ຢູ່ບ່ອນນີ້ທຸກຄົນເອີຍ. ບໍ່ມີໄດ້ ເອົານ້ຳໃຊ້ບໍ່ແມ່ເຖົ້າ? ໂດຍ. ໂອ້ ເອົານ້ຳໃຊ້. ບໍ່ແມ່ນນ້ຳກິນເນາະ? ບໍ່ລູກ. ນ້ຳກິນຢູ່ໃສນີ້ບໍ່ແມ່ເຖົ້າ? ນ້ຳກິນຢູ່ເຊລູກ. ເອົາຢູ່ເຊພຸ້ນ. ແນວມັນບໍ່ມີໄຟຟ້າເນາະ. ແມ່ນລະ ເລີຍເພິ່ນເລີຍມາເອົານ້ຳບາດານໃນນີ້ທຸກຄົນນະ. ນີ້ເດ້ ເດ້ ສົມມຸດວ່າເຮົາຢາກເອົາກະເຮົາຖອນອອກໄວ້ນີ້ ນີ້ ນີ້ນະ ນີ້ ແບບນີ້ບໍ່? ເຮົາຢາກປິດກະປຶບ ນີ້ ເຫັນບໍ່? ອັດຄືເກົ່າ ງ່າຍ. ຖືວ່າພັດທະນາເຕີບເດ້ນີ້. ແມ່ນລະ ເພາະວ່າຂໍ້ກອກມັນຂາດ ກອກມັນບໍ່ມີນະ. ອັດແໜ້ນໆ ມັນຍັງໄດ້ ແນ່ ຮະ ຢູ່ແລ້ວເດ້. ແຕ່ວ່າແທັງນ້ຳນີ້ ອັນນີ້ມັນຊິເປັນແທັງນ້ຳ ເກັບເອົາໄວ້ນະ ແທັງນ້ຳເກັບສະສົມ. ສາມແຜງ ມີແຕ່ແຜງໃຫຍ່ໆເດ້. ມີໄຟອີກເດ້ທຸກຄົນນະ ກຳນົດໄຟອີກບັນໄດ. ອັນນີ້ກະຊິເປັນໄຟນະ ອັນນີ້ຊິເປັນໝໍ້ໄຟເຂົາ ຕົວເລກ ວ່າໄຟລົງເທົ່າໃດ. ບ່ອນມຸງນີ້ກະເປັນຜ້າໄມ້ເຮ້ຍທຸກຄົນເດີ. ອັນນີ້ກໍຄືອັນມາສານເອງເດ້ໂຕນີ້ ເປັນຜ້າອັນໄມ້ຕານທຸກຄົນ ຫຼືວ່າປວກຕານນັ້ນແຫຼະ ຫຼືວ່າກ້ານຕານທຸກຄົນ. ນີ້ ຖືວ່າເຮືອນນີ້ກະຍັງເກົ່າຂະໜາດນະ. ອອກເຮືອນໃໝ່ ແບບໃຜໄດ້ສ້າງຄອບຄົວແລ້ວກໍອອກ ແລ້ວກະຍັງບໍ່ມີແບບວ່າງົບປານໃດ ກະພີ່ນ້ອງຊາວບ້ານເພິ່ນກໍເລີຍເອົາຜ້າໄມ້ອັນໄມ້ຕານນີ້ທຸກຄົນ ເລີຍມາສານ ສານເຮັດອັນກ້ານຫຍ້າທຸກຄົນເດີ. ນີ້ແຫຼະ ຖືວ່າດີແຫຼະ ປະຢັດເງິນທຸກຄົນເດີ. ຖືວ່າ IQ ສູງ ແບບວ່າເຮືອນຍັງເກົ່າແກ່ທີ່ຍັງເຮັດບໍ່ແລ້ວ ຖືວ່າໄມ້ກໍຍັງບໍ່ຄົບປານໃດນະ. ແນວຖາມເອື້ອຍເພິ່ນປະມານອັນໃນເດ້ ເດ້. ປູກແລ້ວບໍ່ກ້າ? ວ່າມຸກຖາມ ປູກແລ້ວ ປູກແລ້ວແລ້ວບໍ່? ຍັງບໍ່ທັນແລ້ວ. ເອົາໄປໃສໝົດ? ໄປກະນາ. ແມ່ນແລ້ວເນາະ ໄປນາ. ໂດຍ. ຄືວ່າປີກາຍນີ້ໄດ້ເຂົ້າຫຼາຍຢູ່ບໍ່? ຝົນຕົກດີຢູ່. ປີກາຍນີ້ບໍ່ໄດ້ ບໍ່ໄດ້ບໍ່? 80. ໂອ້ ໄດ້ຫຼາຍ ນາຈັກທົ່ງ? ທົ່ງດຽວ. ທົ່ງດຽວຫັ້ນແຫຼະ. ທາງນີ້ເຂົາຫວ່ານເອົາບໍ່ ຫຼືປູກເອົາແຫຼະ? ກະດຳເອົານີ້ເນາະ. ບໍ່ໄດ້ອັນຫວ່ານກ້າບໍ່ ຫຼືປູກເອົາ? ປູກເອົາ. ຫຼັກໆກໍຄືເຮັດນາ ແລ້ວກໍເຮັດສວນ ສວນມັນເນາະ. ໂດຍ. ສວນມັນໄດ້ໃສເຮັດແລ້ວ? ສວນມັນກໍນ້ອງເພິ່ນແຫຼະເຮັດ. ອັນນີ້ຢູ່ເຮືອນເນາະ. ຖືວ່າປູກແລ້ວບໍ່ເຂົ້ານີ້ຍັງ? ປູກແລ້ວ. ເຮືອນນີ້ມີຈັກຄົນໃນເຮືອນນີ້ຮະ ຢູ່ຮະ? ເຈັດຄົນ. ເຈັດຄົນ. ລູກຈັກຄົນ? ລູກບໍ່ມີ. ລູກບໍ່ມີ. ບໍ່ມີລູກເນາະ. ເອົາແລ້ວ. ເອົາແລ້ວ. ແຕ່ຍັງບໍ່ທັນມີລູກເນາະ. ມີແຕ່ພໍ່ແມ່ຢູ່ນຳບໍ່? ໂດຍ. ໂອ້ ພໍ່ແມ່ເພິ່ນອອກໄປໄຮ່ໄປນາໝົດບໍ່? ແມ່ໄປບ້ານບົວຄຳ. ແມ່ເພິ່ນໄປບ້ານບົວຄຳ. ຖືວ່າເພິ່ນຍັງບໍ່ທັນມີລູກເດ້ທຸກຄົນເດີ. ເອົາແຕ່ດົນແລ້ວບໍ່? ປະເລີຍນະ. ປະກັນແລ້ວ ຜົວນະ. ເອົາບ້ານໃດ? ບໍ່ນະ ເວົ້າແລ້ວເປັນຫຍັງບໍ່? ຄົນດົງເຫັນ. ເອົາກັນຈັກປີກໍບໍ່? ບໍ່ ເອົາຈັກປີ? ກໍເວົ້າໂລດ ຊິເປັນຫຍັງເນາະ. ຫຼາຍປີແລ້ວ. 3 ປີແລ້ວ. ແລ້ວເຮັດແນວໃດ ເຂົາບໍ່ມັກເຮົາບໍ່ເອື້ອຍ ແນວໃດ? ເຂົາຢູ່ນຳເຮົາບໍ່ໄດ້ເນາະ. ເຮົາຢູ່ບ້ານນອກ ປົກກະຕິແລ້ວເຂົາຢູ່ໃນເມືອງ. ແມ່ນລະ ນັ້ນແຫຼະ ເຮົາກໍສູ້ຕໍ່ໄປ. ເອື້ອຍເພິ່ນກໍຈະເຂີນທຸກຄົນເດີ. ຢາກອາຍແດ່ ເຮົາກໍຊິສຳພາດ. ອ້າວ ຂໍຂອບໃຈຫຼາຍກວ່າມັນ. ເບິ່ງດູມັນ ໃຜເດ້ຢູ່ເຮືອນຫຼັງນີ້ເນາະ ຄືວ່າຄັກອີ່ຫຼີເດ້ທຸກຄົນເອີຍ. ເຫັນບໍ່ ວິວງາມຂະໜາດ. ເຮືອນບ້ານຫຼັງສອງຂອງເພິ່ນຍັງເປັນດັ່ງເດີມຢູ່. ເຮັດຫຍັງພໍ່ເຖົ້າ? ສະບາຍດີ. ຮະ? ສານກະຕ່າ. ສານກະຕ່າຂາຍບໍ່? ຂາຍໜ່ວຍເທົ່າໃດນີ້? ໜ່ວຍ 50 ໜ່ວຍ 50. ໂອ້ ແໜ້ນຄັກຂະໜາດເນາະ. ແມ່ນບໍ່? ເອົາໄປຂາຍຢູ່ພະລານພຸ້ນບໍ່? ບໍ່ ໃນເຮືອນ ຂາຍຢູ່ໃນ ບ້ານນີ້ແຫຼະເນາະ. ຕາມອໍເດີຂອງເພິ່ນ. ຂ້ອຍຢູ່ບ້ານຂ້ອຍ ປາກຊັນ ຂ້ອຍກໍເຮັດ. ສານນີ້ໄດ້ມື້ລະຈັກໜ່ວຍ ສານນີ້? ມື້ລະໜ່ວຍ. ມື້ລະໜ່ວຍ. ໂອ້ ມື້ລະໜ່ວຍນີ້ ໜ່ວຍລະ 50. ໂອ້ ຖືວ່າ ຖືວ່າພໍຢູ່ເດ້ທຸກຄົນ. ຖືວ່າເປັນເງິນໄທກໍປະມານ ປະມານ 80 80 ບາດ ເປັນເງິນໄທປະມານນີ້. 80 ປາຍໆ ທຸກຄົນ ປະມານນັ້ນນະ. ພຸ້ນ 100 ເດ້. ແມ່ນລະ. ບາດ. ມາໄດ້ເຮັດນາແລ້ວບໍ່? ປູກແລ້ວບໍ່ເຂົ້າ? ຍັງບໍ່ມີເດ້. ຍັງບໍ່ມີ. ຂາຍຜົວເມຍເພື່ອນນີ້. ຂາຍແລ້ວ ຂາຍນາ. ຂ້ອຍກໍເມືອ ເຈົ້າຂອງກໍເມືອເຮືອນຫຼັງຢູ່ປາກຊັນ. ໂອ້ ພໍ່ເຖົ້ານີ້ເປັນຄົນປາກຊັນ. ປາກຊັນ. ໂອ້ ມາເອົາເມຍຢູ່ນີ້ບໍ່? ເປັນພະນັກງານ. ໂອ້ ໄດ້ລູກຈັກຄົນອັນນີ້ພໍ່ເຖົ້າ? ສີ່ ສີ່ຄົນ. ລູກສີ່ຄົນນີ້ມີຄອບຄົວມາແລ້ວເນາະ. ມີ. ມີຄອບຄົວມາແລ້ວ. ຢູ່ປາກຊັນນັ້ນເຮັດອາຊີບຂາຍຢາງເນາະ. ຂາຍຢາງ. ຢາງເອງເນາະ. ເດືອນໜຶ່ງນີ້ໄດ້ບໍ່? ເດືອນຫຼັກສິບກວ່າບໍ່? ກວ່າແລ້ວ. ບໍ່ ກວ່າແລ້ວ ຫຼັກສິບນີ້ ຄຳວ່າເດືອນໜຶ່ງ. ສິບເງິນເຮົາຫັ້ນໄດ໋. ສິບເງິນເຮົາ ກວ່າ ຫຼັກສອງ ຫຼັກ 20 ນີ້ກໍຈະກວ່າອີກແລ້ວ. ມັນ ແມ່ນໄດ້ຢາງເນາະ. ແມ່ນລະ ມັນອອກໄດ໋. ໂອ້ ຍາມໜາວນີ້ ໂອ້ ອອກເດ້ພໍ່ເຖົ້າເອີຍ. ໂອ້ຍ ເຮົາກໍເຄີຍໄປກຣີດໄດ໋. ໂຈະແຕ່ ແມ່ນລະ ໂຈະແຕ່ເດືອນ 5 ໃບລົດ. ແມ່ນລະ. ດຽວນີ້ເລີ່ມແລ້ວ. ໄດ້ບໍ່? ເອົາແບບຄ່າວໆ ໄດ້ບໍ່ຫຼັກສີ່ເດືອນໜຶ່ງ? ພຸ້ນແຫຼະ ຄັນບໍ່ກວ່າ. ພໍ ເອົ້າ ເວົ້າຂີ້ຫຼ້າຊະ ຫຼັກ 50 ເນາະ. ຂຶ້ນໄດ້ຢູ່ບໍ່ນີ້? ໄດ້. ຫຼັກ 50. ເອົາ ຂຶ້ນມາກ່ອນເຮົາກະ. ມີຫຍັງນະ ທຸກຍາກຫຼາຍ. ຂໍອະນຸຍາດບ່າວມຸກຂຶ້ນກ່ອນ ເຮົາກໍຂຶ້ນນຳຫຼັງ. ໄດ້ເຮືອນຊານບ້ານຊ່ອງເພິ່ນ. ໂອ້ ບໍ່ເປັນຫຍັງ ພໍ່ເຖົ້າ ບໍ່ເປັນຫຍັງ. ບໍ່ ໄດ້ ໄດ້ ໄດ້ແລ້ວ. ໄດ້ ໄດ້ ໄດ້. ນີ້ເຮືອນຊານບ້ານຊ່ອງທຸກຄົນເດ້. ຍັງມືດເດ້. ເພາະວ່າເພິ່ນຢູ່ ມັນເມື່ອຍເຂົ້າເພິ່ນ ໄປໄຮ່ໄປນາໝົດແລ້ວ. ໂອ້ ຂາຍຢາງມັນໄດ້ເດ້ ຊາເຮົາເຄີຍອັນໄປຮັບຈ້າງກຣີດກໍຍັງໄດ້ລະ. ເຈົ້າຂອງໂຊແລ້ວ ເຈົ້າຂອງ ທາງຂອງຄົນໃນບ້ານ ແຕ່ລະອອກທະຫານ 29 ປີ. ມາເປັນເຂີຍຢູ່ບ້ານນີ້ເນາະ. ອອກທະຫານ ແທ້ໆ ນີ້ພໍ່ເຖົ້ານີ້ເປັນຄົນປາກຊັນເນາະ. ຢູ່ເມືອງໃດປາກຊັນ? ເອົ້າ ແຂວງບໍລິຄຳໄຊ. ແຂວງບໍລິຄຳໄຊພຸ້ນແຫຼະເນາະ. ທາງໄປວຽງພຸ້ນແຫຼະເນາະ. ໄກເດ້ ໄກເດ້. ສະເໝີແລ້ວເມືອ. ພໍ່ເຖົ້າກໍມາສ້າງຄອບຄົວແຕ່ດົນແລ້ວເນາະ ພໍ່ເຖົ້າເນາະ. ຫຼາຍປີແລ້ວບໍ່ມາສ້າງຄອບຄົວ? ໂອ້ ແຕ່ຍຶດອຳນາດ. ໂອ້ ວ່າແຕ່ເສິກຫຼາຍໆ ນີ້ ຫຼາຍຄົນມາປະຈຳນີ້ 40 50 ປີໄດ້ນີ້ໄດ໋ ປະມານ 40 50 ປີ. ພະນັກງານໃນພະລານນີ້ຮູ້ຈັກເບິດນະ. ຖືກລະເບີດເນາະ. ໂອ້ ຈົນບຸ້ມເນາະ. ອັນນີ້ດັງກະດູກແຕກ. ພໍ່ເຖົ້ານີ້ເປັນທະຫານເນາະ. ທະຫານພວກຊຸກເຂົ້າແຂວງ. ອໍ ໃນຍຸກໃດ? ອັນສົງຄາມທີສອງບໍ່ ຫຼືທີໜຶ່ງໂລດ? ທີໜຶ່ງທຳອິດໂລດ. ທີໜຶ່ງທຳອິດໂລດ ເປັນສົງຄາມມາ. ບົນບັນນາເດ້. ລາວກໍອະນຸຍາດໄດ້ຈັກປີແລ້ວເຈົ້າ? ໂອ້ ກວ່າແລ້ວ 60 ລູກເອີຍ. ພໍ່ກໍບໍ່ຈຳປານໃດ ກວ່າແລ້ວ. ອໍ ແຕ່ເຮົາເບິ່ງນີ້ປະມານ ຄືປະມານ 50 ປາຍ 60 ບໍ່ໄດ້. ເພາະວ່າລາວຍັງໜຸ່ມ ກວ່າໄດ໋ ຄົນເຕ້ຍ ຄົນຕັນ. ໜ້າຕາເຈົ້າຍັງໜຸ່ມຢູ່. ແມ່ນ. ຖາມເຂົາຊິແລກໍ ຄືວ່າແຫຼະ ເຮົາບໍ່ໄດ້ເປັນໂລກເປັນຫຍັງເນາະ. ແມ່ນແຫຼະ ເຮົາ ມັນເຈັບໄຂຫຼັງນີ້ ເປັນໜິ້ວໄຂຫຼັງກັບຖົງ ສອງໂຕ. ດຽວນີ້ບໍ່? ໄປໂກ້ແລ້ວ. ກິນຢາແລ້ວບໍ່? ເຈົ້າບໍ່ໄດ້ໄປໃສ ມັນໜ່ວງເບິດສອງຊ່ວງ. ໂອ້ ມັນຈ່ອງເນາະ. ຈ່ອງ ຮິດເຂົ້າ ຮິດເຂົ້າ. ແມ່ນລະ. ຊິອຳອາຍເທື່ອ. ແມ່ນແຫຼະ ໂລກໄຂ້ໄຂ້ເຈັບນີ້. ເຈົ້າຂອງລະກ່ອນໝູ່. ໂອ້ ຈັ່ງປ່ອຍເຂົາ. ແລ້ວກໍເລີຍອັນມານີ້ ແລ້ວກໍເລີຍສ້າງຄອບສ້າງຄົວຢູ່ນີ້ເລີຍເນາະ. ປາໂຕ ເລື່ອງລາວຂອງພໍ່ເຖົ້ານີ້ກໍບໍ່ທຳມະດາເນາະ. ປະຫວັດ ເປັນທະຫານ ບໍ່ແມ່ນນ້ອຍດອກ. ຖາມໂລກຄົນໃນບ້ານ. ແມ່ນລະ. ຄຳຮູ້ມັນບໍ່ສູງ. ພໍ່ເຖົ້າຂໍອະນຸຍາດຊື່ແນວໃດກໍ? ລີລາວເຂົາເອີ້ນ. ລີລາວ. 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 ໂອ້ ອາຍຸເພິ່ນ 60 ກວ່າ ຊິເຂົ້າ 7 ແລ້ວແຫຼະ. ພຸ້ນແຫຼະ. 7 ລ່ວງ 7 ພຸ້ນແຫຼະ. ຄັນວ່າກໍ 69 ຫຼືວ່າ 70. ຖາມກໍຊິແລ້ວ. ແມ່ນແຫຼະ. ໂດຍຊິບໍ່ຈັກ. ໂອ້ ຈຸນາຈຸດ ເຂົາເອີ້ນຈຸທະຫານເກົ່າໄປກໍຈຸນາຈຸດ. ໂຕ ສຳມະໂນກໍມັນແລ່ນໃຫ້ສຸດ. ໂອ້ ມັນໃຫ້ເມືອ. ພຸ້ນເດ້. ແລ່ນໃຫ້ໂດຍສະເພາະເນາະ. ແມ່ນລະ. ແລ່ນໃຫ້. ແຕ່ເລື່ອງລາວບໍ່ທຳມະດາເນາະ. ເພື່ອຖືວ່ານີ້ ຂະບວນເຈົ້າຂອງນີ້ ພໍ່ເຖົ້ານີ້ເປັນຄົນທີ່ແບບວ່າດວງດີຂະໜາດ ອີ່ຫຼີລະ. ບໍ່ໄດ້ຮູ້ເປັນຫຍັງນະ ຢູ່ບ້ານໝູ່. ແມ່ນລະ ແຕ່ບາງທີນີ້ ບາງຄົນນີ້ສະໄໝນັ້ນຍາກຊິໄດ້ລອດ. ສ່ວນຫຼາຍນະ ຖືວ່າອັນນີ້ກໍຖືກລະເບີດເນາະ. ກໍຍັງຍ່າງໄດ້. ຈັກລະເບີດໃຜແລ້ວບໍ່ຈັກ ສົງຄາມເນາະ. ເຂົາໃສ່ປະໄວ້ເນາະ ພະລັງຂອງພະລັງແລ້ວນະ. ເອົາ ພາທຸກຄົນມາເບິ່ງອັນນີ້ ຖືວ່າບໍ່ແມ່ນລັງນົກ ຫຼືວ່າຮັງນົກເດ້ທຸກຄົນ. ອັນນີ້ມັນເປັນອັນບ່ອນເຂົາໃສ່ຕຸ່ມປາຍາມຝົນຕົກ. ເພິ່ນເອົາຮຳເອົາດິນຊາຍມາກໍ່ຊະນີ້ ແລ້ວເອົາໝາກຫີນໃສ່ພ້ອມ. ເຫັນບໍ່? ຊຸມປາເຂົານະຄັບ ນີ້ ກັບດັກປາ ເພິ່ນເອົາໄວ້ ເພາະວ່າມັນເປັນອັນຍາມແລ້ງແລ້ວເພິ່ນບໍ່ໄດ້ໃສ່ນະ. ພຸ້ນແຫຼະ ອີກ 2-3 ເດືອນ ຍາມນ້ຳຫຼາຍໆ ເດືອນ 8 ເດືອນ 9 ເດືອນ 10 ເພິ່ນຈະເອົາອັນນີ້ລະມາໃສ່ ຫາຢູ່ຫາກິນ ຫາລາຍໄດ້ພ້ອມ. ໄປໄດ້ບ່າວມຸກ ໄປໄດ້ ວ່າຈະເອົາໄດ້ ຍ່າງເລາະເທົ່ານີ້ແຫຼະ ຍ່າງໄປເລື້ອຍໆ ທຸກຄົນ. ຖືວ່າບັນຍາກາດກໍຍັງງຽບເຫງົາ ຄືວ່າແຫຼະ ໃນໝູ່ບ້ານມັນເປັນໝູ່ບ້ານທີ່ແບບວ່າບໍ່ມີໄຟຟ້າ. ຄັນສົມມຸດວ່າຢາກສາກໂທລະສັບມືຖື ກໍໄດ້ອັນສາກຢູ່ແຜ່ນສາກຂອງໂຊລາເຊວແຜງນ້ອຍໆນະທຸກຄົນເດີ. ຖືວ່າສຳຄັນທີ່ສຸດ ໄຮໄລຄືເຮົາວ່າ ກົກໝາກພ້າວຫຼາຍບາດ ໂຄດຫຼາຍເລີຍ. ຖ້າຝົນຕົກນີ້ຢ້ານທຸກຄົນ ຢ້ານມັນຫຼົ່ນໃສ່ເຮືອນ. ມາຕໍ່ໜ້າເລີຍ ອຶ່ງບໍ່ນະ? ຢ່າວ່າອຶ່ງ ເຂົ້າໄປທຸກຄົນເດີ ຍ່າງນີ້ແຫຼະ ແຕ່ວ່າມັນຈະຄ່ຳເດ້ ຄົນຢູ່ບໍ່ມີເລີຍ ງຽບທຸກຄົນກະ ຜູ້ໃດໂອ່ງກະ ແຕ່ວ່າໂອ່ງນີ້ກໍໂຕ່ງນ້ຳຝົນ ໂຕ່ງເອົາໄວ້ກິນທຸກຄົນເດີ. ຍັງບໍ່ມີນ້ຳຊ້ຳ. ນີ້ ອັນນັ້ນກໍເປັນເຮືອນຄົວ ອັນນີ້ກໍເຮືອນຫຼັງໜ້າຈະບໍ່ມີຄົນທຸກຄົນເດີ ມີແຕ່ຂີ້ງົວຂີ້ຫຍັງ ແບບວ່າເຂົາມາປ່ອຍປະເຮັດເປັນຄອກງົວເລີຍ ເປັນຕາເສຍດາຍ. ຍ່າງຕໍ່ເຮົາບັດນີ້ ໂອ້ ໄປພຸ້ນເລີຍ. ອັນນີ້ກໍເປັນຄອກແບ້ທຸກຄົນ ຫຼືວ່າເຮືອນແບ້ ເພິ່ນຂັງເອົາໄວ້ເດ້ ເພາະວ່າເພິ່ນຕົກກ້າແລ້ວຢ້ານໄປກິນກ້າຂອງເພິ່ນນະທຸກຄົນ. ນີ້ ເຮົາໄປກັດໝອກກັດມັນນະ ແຕ່ວ່າແບ້ມີແຕ່ແບ້ແມ່ໝົດທຸກຄົນເດີ. ໄປ ໂອ້ ມັນໃນບໍ່ ຖືວ່າອາໄສຢູ່ກະຄ່ອນຂ້າງທີ່ແບບວ່າຍາກໆໜ້ອຍໜຶ່ງທຸກຄົນເດີ. ໄຟຟ້າມັນກະບໍ່ມີປານໃດ ແຕ່ສົມມຸດວ່າເຮົາຢາກອັນສາກໂທລະສັບກະ ເຮົາຢາກເບິ່ງໂທລະທັດກະ ບາງມື້ສົມມຸດວ່າມີແດດແຮງ ເຮົາກະໄດ້ເບິ່ງໂທລະທັດ ບາງມື້ເຮົາແດດມັນບໍ່ແຮງ ເຮົາກະບໍ່ໄດ້ເບິ່ງ ເພາະວ່າເຮົາໃຊ້ໄຟມັນຫຼາຍ ສາກໂຄມໄຟແດ່ ສາກໂທລະສັບ ສາກນັ້ນສາກນີ້ທຸກຄົນເດີ. ເພາະວ່າມັນອັນແຜງໂຊລາເຊວນະ ມັນເກັບພະລັງງານໄຟບໍ່ຫຼາຍປານໃດ. ເຮືອນຊານບ້ານຊ່ອງ ຍັງເປັນຂອງເກົ່າໆຢູ່.